ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້າລຸງເໝິດສູ່ຜູ້ສູ່ຄົນເນາະ. ຕອນນີ້ກໍຕອນແລງໆ ທຸກຄົນ ບັນຍາກາດ ໂອ້ ຄໍຍືດຄໍຍາວໝົດທຸກຄົນ. ເບິ່ງສະພາບເຮົາ ບໍ່ໄດ້ກິນເຂົ້າສອງມື້ເນາະ ເຈັບແຂ້ວ. ດຽວໃຫ້ຖ້າລັດເບິ່ງອີ່ຫຍັງວະ ຖ້າອັດຄລິບຜ້າປ່າທຸກຄົນ ມາແຕ່ວຽງຫັ້ນແຫຼະເນາະ. ມາຮອດຄ່ຳແຮງ ຕອນນີ້ກໍຈັກໂມງວະ? ຕອນນີ້ກໍ 6 ໂມງປາຍ ຊິເຂົ້າ 7 ໂມງແລ້ວ 6 ໂມງເຄິ່ງແລ້ວ. ຜ້າປ່າເຮົາກໍເລີ່ມທະຍອຍມາ ທັງເຂົ້າບ່າວຕ້າ ບ່າວອີ່ຫຍັງ ເຮົາກໍເຂົ້າໄປພຸ້ນເນາະ ຢ້ານເພິ່ນມາພໍ້ບໍ່ຈັກ. ຕອນນີ້ຜ້າປ່າກຳລັງ ເຫັນແຕ່ໄຟຕາລົດ ແຕ່ສ່ວນເຮົາບໍ່ໄດ້ໄປ ຢູ່ເຮືອນຢູ່ຊານທຸກຄົນ. ມື້ແລງຄືຊິບໍ່ລົງໄປເນາະ ກໍເລີຍລັດອັດຄລິບເນາະ ບໍ່ໄດ້ລົງໄປ ກໍຄືຊິໄດ້ແຕ່ລົງໄປໃສ່ບາດມື້ອື່ນຕອນເຊົ້າ. ຕອນນີ້ກໍລັດອັດຄລິບຢູ່ນີ້ ບໍ່ໄດ້ລົງໄປແຫ່ນຳ ເພາະວ່າໜຶ່ງມາມັນຄ່ຳແລ້ວ ກໍເລີຍບໍ່ໄດ້ລົງໄປ. ເຫັນແຕ່ຕາລົດຢູ່ ຍັງບໍ່ທັນມາຮອດ. ເຮົາກໍຢູ່ທາງເຮືອນທາງຊານຂອງເຮົາເອງ ລັດຖ່າຍ ເພິ່ນໃສ່ມາຊ້ຳ ປີລະ ອີກາຍເນາະ ອີກາຍກໍຊ້ຳເນາະ ເພິ່ນມາຮອດ ສຳແຫ່ມາແຕ່ວຽງຫັ້ນນະ. ດຽວຖ້າເບິ່ງ ຫຼາຍເຕີບ ທຸກຄົນເບິ່ງສະພາບ ຢາປວດແຂ້ວ ແລ້ວກະແໜ້ນຫົວໃຈເນາະ ຈົນໄປກວດ ຫາກະໄຄແດ່ມື້ນີ້ ວານນີ້ກໍຍັງໜັກຢູ່ ມື້ນີ້ໄຄແດ່ ຊ້ອນກັນ ກໍເລີຍນ້ຳໜັກລົງ 2 ໂລເນາະທຸກຄົນ. ນ້ຳໜັກລົງທີ່ຕອນບໍ່ໄດ້ກິນເຂົ້າແລ້ວເນາະ ເຈັບແຂ້ວແຮງ ກິນເຂົ້າບໍ່ໄດ້ຫັ້ນແຫຼະ. ໂອ້ ມີແຕ່ຂີ້ຝຸ່ນເດ້ ດຽວເປີດກ້ອງຫຼັງທຸກຄົນ. ພຸ້ນເດ້ ພຸ້ນເດ້ ເປີດໄຟມາແລ້ວ ຈັກຄັນເນາະ ຫຼາຍຢູ່ ແຕ່ເຮົາແຫຼະ ແຕ່ເຮົາບໍ່ໄດ້ເຂົ້າໄປ ແລງກໍບໍ່ໄດ້ເຂົ້າ. ພຸ້ນນະ ເພິ່ນເອົາມາແຕ່ວຽງ. ປີນີ້ມີແຕ່ລົດຕູ້ເນາະ ປີກາຍນີ້ລົດເມສອງຄັນ ລົດຕູ້ສອງ ຄືວ່າເດ້ ມີແຕ່ຂີ້ຝຸ່ນມາຮອດຈົນຄ່ຳ. ອໍ ສະແດງວ່າຄັນກ່ອນນະກະແມ່ນເນາະ ເຂົ້າກ່ອນໝູ່ເລຍລໍເນາະ ສາມຄັນນີ້ແລ້ວ ເພາະລົດວ່າຄືກັນໂລດຫັ້ນນະ. ໂອ້ ສາຍເຍີດໆຢູ່ພຸ້ນເນາະ ເຮົາບ່າວຕ້າ ບ່າວແສນ ເຂົ້າໄປແລ້ວ ບ່າວຫວຽດ. ໂອ້ ເຮົາບໍ່ໄດ້ເຂົ້າ ໂຊເພິ່ນຊິມາຮອດເນາະ ແຕ່ວຽງພຸ້ນ. ຂີ້ຝຸ່ນ ຄວັນອຸກກະລຸກຊື່ ທາງບ້ານເຮົາ. ໂອ້ ມີແຕ່ລົດແບບນີ້ເນາະ ລົດສູງໆ ອັນນີ້ ລົດອີ່ຫຍັງທຸກຄົນ. ປີກາຍນີ້ກັບປີກ່ອນຫັ້ນກະ ລົດທົວສອງຄັນ ປີກ່ອນຫັ້ນກະສອງ ແລ້ວກະລົດຕູ້ນຳ. ໂອ້ ບໍ່ທັນໝົດ ມາຮອດຄ່ຳ ສ່ຳດຽວກັບປີກາຍນີ້ ແຕ່ວຽງເນາະ ຊອບຊິຮອດ. ເພິ່ນກະ ໂອ້ ບໍ່ໄດ້ລົງໄປແຫ່ນຳຊ້ຳ. ສົງໄສເຂົາບ່າວຕ້າມາຈາກບ້ານນາຄຳໃຕ້ມັ້ງ ເລີຍເພິ່ນເຫັນເພິ່ນກໍເລີຍແວ່ເຂົ້າມາ. ບ່າວຕ້າ ບ່າວແສນ ບ່າວຫວຽດ. ຄັນສຸດທ້າຍບໍ່ໂຕນີ້ ບໍ່ຈັກຈັກຄັນເລີຍ ບໍ່ໄດ້ນັບເລີຍ. ໂອ້ ມີແຕ່ລົດສູງໆ ອັນນີ້. ໂອ້ ນີ້ຄັນສຸດທ້າຍ ທ້າຍສຸດ. ໂອ້ ຄວັນອຸກກະລຸກເລີຍ. ນີ້ແຫຼະທຸກຄົນ ກໍຊິປະມານນີ້ ມາຮອດຄ່ຳມືດຕື່ນຕາແລ້ວ ມືດແຮງແລ້ວເນາະ ແລະເຮົາກໍຢູ່ເຮືອນທັງຊານ ບໍ່ໄດ້ເຂົ້າໄປ. ນີ້ແຫຼະທຸກຄົນເອີຍ ສຳລັບຄລິບນີ້ກໍປະມານນີ້ແຫຼະເນາະ ຊິຂໍໂຕຈົບຄລິບພຽງເທົ່ານີ້ ຄລິບເຮົາກໍສັ້ນໆແດ່ ໄວ້ເຈີກັນຄລິບໜ້າທຸກຄົນ ສະບາຍດີແລ້ວ.